ພູມຊັ້ນຂອງຄົນມີຢູ່ສາມພູມ ຄື ໜຶ່ງ ມີພູມຖານ, ສອງ ພູມຮູ້, ສາມ ພູມທຳ. ພູມຖານຄືໄດ້ກຳເນີດເກີດມາເປັນມະນຸດແລ້ວໄດ້ພົບພະພຸດທະສາສະໜາ, ເກີດໃນຕະກຸນທີ່ມີສຳມາທິດຖິ, ບິດາມານດາກໍເປັນຄົນມີຖານະດີ, ສະໜັບສະໜູນໃຫ້ກະທຳຄວາມດີ, ມີການສຶກສາ, ສ້າງຄຸນຄ່າມະຫາສານໃຫ້ກັບພຸດທະສາສະໜາ, ສັງຄົມ ແລະ ປະເທດຊາດ. ພູມຮູ້ ຄືມີຄວາມຮູ້, ມີການຕຽມພ້ອມຊ້ອມວິຊາມາດີ, ມີການສຶກສາຫາຄວາມຮູ້ອື່ນໆ ທີ່ເພີ່ມພູນໃຫ້ມີຄວາມຮູ້ຄວາມສາມາດຍິ່ງຂຶ້ນ, ມາພັດທະນາງານຂອງພະພຸດທະສາສະໜາ, ສັງຄົມ ແລະ ປະເທດຊາດ ໃຫ້ຈະເລີນຮຸ່ງເຮືອງດີຍິ່ງຂຶ້ນ. ຖືຕາມຄະຕິທີ່ວ່າ ຮາກຖານຂອງຕຶກຄືອິດ, ຮາກຖານຂອງຊີວິດຄືການສຶກສາ. ສະນັ້ນແຫຼະ ພູມທີສາມ ພູມທຳ ຄືຮູ້ເລື່ອງຂອງທຳມະ, ມີຈິດໃຈໃຝ່ທຳມະ ເປັນເບື້ອງຫຼັງຄອຍສະໜັບສະໜູນໃຫ້ປະພຶດປະຕິບັດຕາມຄັນລອງຂອງທຳ, ລະອາຍຊົ່ວກົວບາບ, ເປັນແບບຢ່າງທີ່ດີໃຫ້ກັບອະນຸຊົນ, ບໍລິວານຊົນ, ແລ້ວນ້ອມນຳຫຼັກທຳຄຳສອນຂອງພະຕະຖາຄົດມາພັດທະນາກາຍ ແລະ ໃຈ, ນຳພາຊີວິດໃຫ້ມີຄວາມສຸກ. ເມື່ອບຸກຄົນມີພູມຄືພື້ນຖານສາມປະການນີ້ແລ້ວ, ຈັກຕ້ອງຈະເລີນອິດທິບາດສີ່ ຫຼື ອິດທິບາດທຳໃຫ້ບໍລິບູນຕໍ່ໆໄປ. ອິດທິບາດສີ່ໃນທີ່ນີ້ປະກອບມີຢູ່ສີ່ປະການ, ມີສັນທະ, ວິລິຍະ, ຈິດຕະ, ວິມັງສາ. ສັນທະຄືຄວາມພໍໃຈຮັກໃຄ່ໃນຖານະ ຫຼື ສະຖານທີ່ທີ່ເປັນຢູ່, ສະຖານະທີ່ເປັນຢູ່. ວິລິຍະຄືຄວາມຕັ້ງໃຈ, ມີຄວາມພະຍາຍາມຕິດຕາມທີ່ຈະກະທຳການສິ່ງໜຶ່ງສິ່ງໃດປະສົບຜົນສຳເລັດ, ກໍ່ປະໂຫຍດຕໍ່ຕົນເອງ ແລະ ສ່ວນລວມ, ດັ່ງຄຳກ່າວທີ່ວ່າ ເກີດເປັນຄົນຄວນຫວັງຢ່າຢັ້ງຢຸດ, ບໍ່ຮູ້ສຸດສິ້ນຫວັງຕັ້ງມາດໝາຍ, ຫວັງໄວ້ເຖີດ ຫວັງຢັ້ງຢືນ, ບໍ່ເຄື່ອນຄາຍ, ປາດທັງຫຼາຍສົມຫວັງເພາະຕັ້ງໃຈ. ຈິດຕະ, ຈິດຕະຄືເອົາໃຈຕິດກັບງານ, ສົນໃຈໃນງານທີ່ໄດ້ຮັບມອບໝາຍທຸກຢ່າງ, ຕັ້ງອົກຕັ້ງໃຈໃນການທຳງານ, ນີ້ຄືຈິດຕະ. ວິມັງສາ, ວິມັງສາຄືພິຈາລະນາໃຄ່ຄວນ, ກວດກາງານທີ່ໄດ້ເຮັດໄປແລ້ວ ບໍ່ວ່າຈະງານໃດໆກໍຕາມ, ຈົນປະສົບຜົນສຳເລັດດັ່ງໝາຍ. ສະນັ້ນແລ້ວ ອາດຕະມາພາບກໍຂໍຝາກໄວ້ ນຳເຮົາທັງຫຼາຍນຳໄປພິຈາລະນາໄຕ່ຕອງ ແລ້ວນຳໄປປະພຶດປະຕິບັດ. ຂໍຈະເລີນພອນ.